ເໝົາໜອງປາທຳມະຊາດ ລາຄາ 1 ລ້ານກີບ, ນອນເຝົ້າໜອງກິນຊອຍຈຸ, ຕື່ນເຊົ້າມາເອົາປາມາປີ້ງ, ຈີ່ໜັງ, ລາບຊີ້ນກິນກັບໝາກລິ້ນໄມ້, ແລ້ວລົງເອົາປາ. ປີນີ້ປາຖືວ່າໄດ້ຫຼາຍສົມຄວນ. ເອົາປາດຸກຂຶ້ນມາປີ້ງ, ແກງປາຄໍ່ໃສ່ຜັກດັງຂົມ, ຍົກເບຍເຢັນໆເຂົ້າປາກ, ມັນກະສຸດເທົ່ານັ້ນແຫຼະພີ່ນ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ, ມື້ນີ້ກໍມາພົບມາພໍ້ກັນຄືເກົ່າກັບຊ່ອງພີ່ເຕັງ. ມື້ນີ້ເຮົາຊິພາມາດູດໜອງປາທຳມະຊາດ. ໜອງນີ້ກໍແມ່ນໜອງພີ່ນ້ອງເນາະ, ເປັນໜອງປາແດງ ໜອງລຸງໂນ່ເນາະ, ຢູ່ບ້ານດົງຊຽງດີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ເຮົາເໝົານຳເພິ່ນແມ່ນ 2 ປີຊ້ອນແລ້ວເນາະ. ບັນຍາກາດກໍຖືວ່າດີສຸດໆເນາະ, ດົນໆຊິມີເທື່ອໜຶ່ງບັນຍາກາດແບບນີ້, ດູດໜອງກິນປາ ຊວນພີ່ນ້ອງ ຊວນໝູ່ຄູ່ມາຊຸມແຊວກັນຢູ່ກາງທົ່ງນາ. ມັນເປັນບັນຍາກາດທີ່ປີໜຶ່ງຫາໄດ້ເທື່ອດຽວກໍວ່າໄດ້ນະ. ຄລິບນີ້ມັນຄລິບເກົ່າ ເຮົາຖ່າຍໄວ້ດົນແລ້ວ ແຕ່ວ່າບໍ່ມີເວລາຕັດລົງ. ຊ່ວງນີ້ມີເວລາ ເຮົາກໍເລີຍມາຕັດລົງໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງເນາະ. ມາຊ້າດີກວ່າບໍ່ມາ. ບໍ່ວ່າກັນເດີພີ່ນ້ອງເດີເນາະ, ເພາະວ່າເຮັດວຽກຫຼາຍເນາະ, ວຽກຫຼາຍແນວ ກໍເລີຍບໍ່ຄ່ອຍມີເວລາມາຕັດຕໍ່ຄລິບໃຫ້ພໍ່ແມ່ພີ່ນ້ອງເບິ່ງ. ຕອນນີ້ແມ່ນເຮົາເຮັດທີ່ພັກໄວ້ແລ້ວ, ຕັ້ງຈັກດູດນ້ຳໄວ້ແລ້ວນະ, ແລ້ວເຮົາກໍຈະກັບເຂົ້າໄປໃນເມືອງເພື່ອໄປວຽກຕໍ່ກາງຄືນ. ຫຼັງຈາກເລີກວຽກແລ້ວ ເຮົາຈະໄປແວະເອົາຊີ້ນຢູ່ໂຮງຂ້າສັດເນາະ, ຊີ້ນທີ່ເພິ່ນຂ້າໃໝ່ໆເນາະ, ຂ້າງົວຂ້າຄວາຍໃໝ່ໆ, ຊື້ຊີ້ນມາເພື່ອມາເຮັດຊອຍຈຸກິນໃນຕອນກາງຄືນທີ່ເຮົາເຝົ້າຈັກເນາະ, ເພາະວ່າເຮົາຈະໄດ້ດູດໄວ້ຕັ້ງແຕ່ຕອນແລງມື້ນີ້ເນາະ, ແລ້ວກະມື້ອື່ນຕອນເຊົ້າໃຫ້ມັນແຫ້ງ ແລ້ວເຮົາຈະໄດ້ເກັບປາ. ນີ້ເນາະ, ເຮົາຈະມາກິນຊອຍຈຸແຊບໆເລີຍພີ່ນ້ອງ, ກິນຢູ່ກາງທົ່ງກາງນາ, ບັນຍາກາດກໍຊິໜາວໆໜ້ອຍໜຶ່ງ. ນີ້ ຕື່ນເຊົ້າມາລຸງໂນ່ກໍໄປເກັບເອົາປາເນາະ, ເພິ່ນເອົາປາມາປີ້ງນີ້, ປາດຸກໂຕງາມໆຈັ່ງຊີ້, ເອົາມາຄັ້ນໆໆ ແລ້ວກໍທາເກືອ ຂາງໃສ່ໄຟຫອມໆນີ້, ໃສ່ປາດຸກກັບປາຄໍ່. ນີ້ ເປັນຕາແຊບບໍ່ພີ່ນ້ອງ? ແລ້ວກໍມາຈີ່ໜັງອີກເນາະ, ກິນກັບເຂົ້າໜຽວຕອນເຊົ້າ ຖືວ່າສຸດຍອດແລ້ວເນາະ, ຈີ່ໜັງກັບເຂົ້າໜຽວ. ແລະ ຊີ້ນທີ່ເຫຼືອຈາກການຊອຍຈຸມື້ຄືນເນາະ, ເພາະວ່າເຮົາຊື້ມາຫຼາຍ, ເຮົາເຮັດຊອຍຈຸກິນບໍ່ໝົດ, ເຮົາຈະມາເຮັດລາບດິບກິນຕໍ່ເນາະ ໃນຕອນເຊົ້າ. ນີ້ ເຮົາຊື້ມາຫຼາຍຢູ່ເນາະ, ຊື້ຫອມຊື້ຫຍັງມາຖືວ່າຫຼາຍ, ແລ້ວກະຕື່ນເຊົ້າມາແມ່ນສາມາດເອົາມາເຮັດກ້ອຍໄດ້ຫຼາຍເຕີບ. ນີ້ພີ່ນ້ອງ ເປັນຕາແຊບບໍ່? ເອີຍ ກ້ອຍຊີ້ນກາງທົ່ງນາ. ພໍດີເຫັນໝາກລິ້ນໄມ້ຢູ່ເຮືອນຂ້າງໆກັບໜອງເຮົາເນາະ, ກໍເລີຍບອກລຸງໂນ່ໄປຂໍເພິ່ນມາ ໄດ້ໝາກລິ້ນໄມ້ອ່ອນເນາະ ມາກິນສົດໆກັບກ້ອຍຊີ້ນ ລາບຊີ້ນດິບເນາະ. ເອົາແບບບໍ່ເຜົາເລີຍ ກິນສົດໆເລີຍ. ມາເດີ ກິນເຂົ້ານຳກັນເດີພີ່ນ້ອງ, ແຊບໆ ກ້ອຍຊີ້ນ ກິນກັບໝາກລິ້ນໄມ້ ຖືວ່າສຸດຍອດນະ. ຫຼັງຈາກກິນເຂົ້າແລ້ວ ເຮົາກໍມາເອົາປາຕໍ່ບາດນີ້. ມາຊົມບັນຍາກາດສົດໆນຳກັນເລີຍເດີພີ່ນ້ອງເດີ. ປາດຸກ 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 ປາດຸກ. ປາຕອງ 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 ປາດລາບປາຕອງ. ໂອ້ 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 ເອີຍ ເສັດບັກເຕັງ. ໂອ້ ເສັດບັກເຕັງ. ປາຫຍັງເນາະ? ປາຄໍ່ ປາຄໍ່. ປາຫຍັງເນາະ? ວ່າຂີ້ຕົມ ໂຕຂີ້ຕົມ. ປາຄໍ່ຫຼືປາດຸກ? ໄປໃສລະ? ໂອ້ຍ ໂຄດໝານ. ຄົນໝານຕົວະນີ້. ແທ້. ຍໍໃຫ້ເບິ່ງຈັກບາດດູ. ວິ ສຸດຍອດ. ຄຸນໜູນ້ອຍມາຕາກຝົນນະມື້ນີ້. ຍິ້ມແດ່ ຍິ້ມແດ່. ຍິ້ມ ຍິ້ມສຸດ. ໂອ້ໂຫ ໜ້າຫາເລື່ອງຂະໜາດເລີຍ. ຫຼັງຈາກເຮົາຫວ່ານຄົນລະບາດສອງບາດ ເຮົາກໍໄດ້ປາຫຼາຍເຕີບເນາະ, ເຮົາກໍເອົາຂຶ້ນມາລ້າງໄວ້ ເພາະມັນເປື້ອນຂີ້ຕົມເນາະ, ດຽວມັນຊິເນົ່າ. ຫຼາຍອີ່ຫຼີເນາະ ປາຫຼາຍ, ປີນີ້ປາກໍຫຼາຍເນາະ, ບໍ່ຕ່າງຫຍັງກັບປີກາຍເລີຍ. ປີກາຍນີ້ກໍຫຼາຍ ປີນີ້ກໍຫຼາຍ. ດຽວມາເບິ່ງວ່າມື້ນີ້ເຮົາຊິໄດ້ຫຼາຍສ່ຳໃດ. ພະເອກເຮົາມາແລ້ວ. ຫຼາຍຢູ່ຫວາ? ໂອ້ຍ ສ່ຳຊິກິນ. ມາ ມາ ລົງມາ ລົງມາ ລົງມາ. ນັ້ນ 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 ປາຄໍ່ໃຫຍ່ ປາຄໍ່ໃຫຍ່. ປາດຸກ ປາດຸກອັນນັ້ນນະ ປາດຸກ ປາດຸກພັນຫວາ? ມັນມີຕົວໜຶ່ງປາດຸກພັນ. ເກາະຫຍັງວະ? ໂອ້ ນີ້ ນີ້ ຄາໄມ້ຕິບໍ? ວ້າວ ວ້າວ. ນັ້ນ. ໂຄ້ງໄປປົດເລີຍ ໂຄ້ງໄປປົດເລີຍ. ເອົາເບິ່ງດູ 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 ເອົາເບິ່ງ ເອີຍ. ມານ ມານ. ໂອ້ຍ ເກາະຫຍັງວະ? ໂອ້ ເກາະແລ້ວບໍ່ຈັກ. ໂອ້ຍ ປາດຸກ. ໄປແລ້ວ ໄປແລ້ວຫວາ? ເຮີ້ຍ ຍັງຢູ່. ໄມ້ນະ ລົງປົດ ລົງໄປໂລດ ລົງໄປປົດໂລດ. ຮອດໃສແລ້ວ? ເອີຍ. ຮອດໃສແລ້ວ? ຂີ້ຕົມເຂົ້າໜ້າກ້ອງໝົດແລ້ວ. ເດ້ ເຕັມເລນໝົດນະ. ນີ້ ໂຕແລກແຮກໝານ ໃຫຍ່ສຸດແລ້ວເດ້ນີ້ ໃນມື້ນີ້ນະ. ເອີ ໃຫຍ່ສຸດໃນມື້ນີ້ຕອນນີ້ນະ. ເອີ ໃຫຍ່ສຸດໃນຕອນນີ້. ເອົ້າ ມັນມີໄປໄດ້ໂຕໃຫຍ່ນະ ມີແຕ່ຕ່ຳນະ. ເອີຍ. ແຕ່ຢູ່ໃນຍັງໂຕໃຫຍ່ກວ່ານີ້ເດ້. ແມ່ນ ໃຫຍ່ກວ່ານີ້. ເບິ່ງ ຊົງໂຄດຄືເລີຍ. ປາຄໍ່ແລກ ໂຕແລກແຮກໝານ. ຄືບໍ່ເຫັນຊະເນາະ. ໂຕແລກແຮກໝານ. ເອີຍ ຈັກສາມ. ອັນນີ້ເຮົາກໍລົງມາໄດ້ພັກໜຶ່ງແລ້ວເນາະ ແຕ່ວ່າຍັງບໍ່ທັນໄດ້ປາໃຫຍ່ ຍັງໄດ້ປານ້ອຍຢູ່ ປາໃຫຍ່ຍັງຫາກໍໄດ້ປາຄໍ່ໂຕດຽວ. ດຽວມາລຸ້ນເບິ່ງນຳກັນຕໍ່ພີ່ນ້ອງ ວ່າເຮົາຍັງຊິໄດ້ໂຕໃຫຍ່ຫຼາຍບໍ່ມື້ນີ້. ນ້ຳກະແຫ້ງລົງເລື້ອຍໆເນາະ ເພາະວ່າເຮົາບໍ່ດູດໃຫ້ແຫ້ງບາດດຽວ ເຮົາຈະດູດໃຫ້ມັນຄ່ອຍແຫ້ງລົງເທື່ອລະໜ້ອຍ ເພື່ອເຮົາຈະໄດ້ຫວ່ານແຫເນາະ ເພາະວ່າເຮົາມັກຫວ່ານແຫ. ຄັນວ່າດູດແຫ້ງບາດດຽວມັນຈະເກັບງ່າຍເກີນໄປເນາະ ບໍ່ມ່ວນ. ພໍດີເຮົາມັກຫວ່ານແຫ ກໍເລີຍຄ່ອຍດູດໄປເທື່ອລະໜ້ອຍ. ພໍດີເຮົາມັກຫວ່ານແຫເນາະ ກໍເລີຍຄ່ອຍດູດໄປເທື່ອລະໜ້ອຍ. ໂອ້ ເອີຍ ນີ້ ສອງໂຕຄືກັນ. ນີ້ ເອົາມາຖ່າຍກັນ ເອົາມາຖ່າຍກັນ. ນີ້ ບຶ້ຍ ພີ່ບິກ ພີ່ບິກ. ທໍລະມານແຕ່ປາດຸກ ເຮົາເລີຍໄດ້ປາຄໍ່. ມັນເຫຼັ້ນຂີ້ໂກງເວີຍ. ເອົາ ຈັບປາສອງມື ເອົາ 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 ສອງມືບໍ່ໄດ້ ຈັບປາ ຈັບປາສອງມືບໍ່ໄດ້. ຈັບປາສອງມືໄດ້ຢູ່. ນີ້ເດ້ ໂຕອື່ນບໍ່ສົນແລ້ວນີ້ ເອົາແຕ່ສອງໂຕ. ຢື້ຂຶ້ນແດ່ບາດໜຶ່ງ. ແລ້ວເຮົາກໍລົງໄປລຸຍຕໍ່ລອບນີ້ໄດ້ ແລ້ວເຮົາລົງໄປລຸຍຕໍ່ລອບນີ້ ເຮົາໄດ້ປາຄໍ່ໃຫຍ່ສອງໂຕເນາະ ນີ້. ແລ້ວກໍຫຼາຍຄົນຫວ່ານນຳກັນເນາະ ໄດ້ມາຫຼາຍລອບນີ້ເນຍ ເພາະວ່ານ້ຳແຫ້ງລົງຫຼາຍແລ້ວ ເຮົາກໍເລີຍເອົາປາງ່າຍຂຶ້ນເນາະ. ຜູ້ໃດກໍໄດ້ ຜູ້ໃດຂວ້າງກໍໄດ້ ຜູ້ໃດຫວ່ານກໍໄດ້ ໄດ້ທັງປາຄໍ່ ໄດ້ທັງປາດຸກ ປາເຂັງ ໄດ້ເລື້ອຍໆເລີຍເນາະ. ເຫຼັ້ນໃໝ່ວະນີ້. ຕອນນີ້ໄດ້ເວລາກິນເຂົ້າສວຍແລ້ວເນາະ ຄືວ່າເນາະ ເຮົາມາຫາປາຕ້ອງກິນປາເນາະ. ເຮົາເອົາປາດຸກຂຶ້ນມາປີ້ງ ແລ້ວກໍເອົາປາຄໍ່ມາແກງໃສ່ຜັກດັງຄົມເນາະ ແຊບໆໂລດພີ່ນ້ອງມື້ນີ້. ນີ້ ທີມງານເຮົາກໍພ້ອມເນາະ ນະ ລົງໜອງມາເມື່ອຍແລ້ວກຽມເຕີມພະລັງຕໍ່ບັດນີ້. ນີ້ ພະແນກແມ່ຄົວເພິ່ນກໍຈັດການກ້ອຍປານ້ອຍເນາະ. ເຮົາມາເປັນຄອບຄົວໃຫຍ່ເລີຍມື້ນີ້ ແບບຍົກເດີແກັງມາລວມໂຕກັນຢູ່ກາງທົ່ງນາ ພະແນກແມ່ຄົວເຮົາ. ຊ່າງເຮັດແຈ່ວ ແຊບ. ຜູ້ຈັດຜັກ ໂອ້ ມີແຕ່ຜູ້ງາມໆ ແມ່ຄົວເຮົາກໍໄດ້ ເອີ ເຮີ້ຍ ຜູ້ຄົນລາວກໍໄດ້. ເຮີ້ຍ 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 ເຮີ້ຍ. ສຳລັບປີນີ້ຝາກໄວ້ສ່ຳນີ້ກໍແລ້ວກັນເດີພີ່ນ້ອງເດີ ເອົາໄວ້ປີໜ້າພົບກັນໃໝ່. ໜອງນີ້ແຫຼະເນາະ ປີໜ້າເຮົາຈະມາເໝົາອີກເນາະ. ດຽວຊິຖ່າຍຄລິບໃຫ້ເບິ່ງວ່າປີໜ້າມັນຊິໄດ້ຫຼາຍຄືປີນີ້ບໍ່. ຝາກກົດໄລ ກົດແຊ ກົດຕິດຕາມໄວ້ເດີ. ຂອບໃຈ ສະບາຍດີ.